ມຶງເປັນໃຜບັກດຳ? ມຶງບັງອາດມາຫາລັກກິນໝົກປາແດກກູຈົນໝົດ. ຮາ ກູຂໍໂທດ ກູຂໍໂທດ. ວ່າຈັ່ງໃດສຽງໃຫ້ກູຂານບໍ່? ກິນກໍກິນໂພດ ກິນໂພດ ຈົ່ງແຕ່ກາງໄວ້ໃຫ້ກູຫັ້ນນະ. ໝົກປາແດກຫາຊື້ຫຼັກສີ່ກໍໄດ້. ມຶງບໍ່ຕ້ອງມາເວົ້າເລີຍ ກູຍັງບໍ່ ກູເວົ້າບໍ່ຍັງ ມຶງຢ່າບໍ່ເວົ້າ. ໂອ້ ປ້າມາພໍດີ. ມຶງນີ້ດົມຂີ້ແຮ່ ດົມຂີ້ແຮ່ກູນີ້ ດົມ. ສະບາຍດີຜູ້ສາວ. ດີປ້າ. ມື້ນີ້ເຮົາຈັບໂຈນໄດ້ ສົງໄສເປັນລາວເທິງແນ່ນອນ. ຫາຄົນມາແປໃຫ້ແດ່. ດີພໍ່ໜຸ່ມທັງຫຼາຍ. ສະບາຍດີປ້າ. ມື້ນີ້ບັກນີ້ມັນເປັນລາວເທິງຫັ້ນນະ ມາແປຂ້ອຍແດ່. ພໍດີເຂົ້າມາກັບບັກນີ້ກໍລັກກິນປາແດກ. ກູນະລາວລຸ່ມ. ໂອ້ ໃຈເຢັນ ໃຈເຢັນ. ພໍດີໝົກປາແດກມັນລາຄາແພງຢູ່ແຖວບ້ານຂ້ອຍ ຂ້ອຍກໍເລີຍມາລັກມັນ. ບັກ ເຈົ້າລັກກໍລັກໂພດ ລັກປາແດກໝົກດຽວໜຶ່ງ ຄຳລັກລະເອົາໄປເປັນໄຫພຸ້ນ. ນີ້ປ້າ ກວນຕີນອີກລະ. ຄຳເປັນຈັ່ງຊີ້ກໍຟັງເພງໝໍລຳສຽງປ່າ. ແລ້ວກໍຈະກິນເຂົ້າກັນຫຍັງ ມີແຕ່ກາງ. ບໍ່ເຄີຍຟັງບໍ່ ເດືອນສາມອອກໃໝ່ສາມຄ່ຳຫັ້ນນະ. ເອົາຈັ່ງຊີ້ຊະ ຂ້ອຍມີວິທີຂອງຂ້ອຍ ຂ້ອຍຊິໃຫ້ມັນເວົ້າໃຫ້ໄດ້ ບີບຂີ້ມັນເປັນນ້ຳມັນ. ຫຍັງເຈົ້າຊິບີບຂີ້ມັນເປັນນ້ຳມັນ ມັນກໍບໍ່ຍອມບອກເຈົ້າດອກ. ບອກກໍໄດ້ ໝົກປາແດກຕັ້ງໄວ້ທີ່ເທິງຫົວບ່ອນນອນ ເອົາໄປຫາເບິ່ງ. ເທົ່ານີ້ລະ ບອກເທົ່ານີ້ກໍຈົບ. ໂອ້ຍ.